10 ແຊບ. ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການ ສຸກ 10 ແຊບ. ຄືທີ່ຮູ້ກັນຢູ່ແລ້ວນະວ່າ ໜຸ່ມໂບລາຕິໂນ ນັກຮ້ອງຊື່ດັງຂອງພວກເຮົານີ້ ເປັນຄົນມັກເຮັດບຸນ, ບໍ່ວ່າຈະເປັນການໄປວັດໄປວາ, ການບໍລິຈາກເຄື່ອງອີ່ຫຍັງຕ່າງໆ. ບາງຄັ້ງເພິ່ນກໍອອກສື່ແດ່, ບາງຄັ້ງກໍບໍ່ອອກສື່, ທັງທີ່ວ່າຫຼາຍຄົນກໍບໍ່ຮູ້ກໍມີ. ແຕ່ວ່າມື້ນີ້ເນາະ ຖືວ່າເປັນມື້ທີ່ວ່າຍິ່ງໃຫຍ່ທີ່ສຸດເລີຍ, ເພາະວ່າເພິ່ນໄດ້ພາທີມງານບໍລິສັດ Climax Multimedia ຫຼັງຈາກທີ່ໄດ້ເປີດຢ່າງເປັນທາງການ ແລ້ວກະພາທີມງານນີ້ໄປເອົາເຄື່ອງອຸປະກອນການຮຽນເນາະ ໄປມອບໃຫ້ກັບນ້ອງໆ ຢູ່ໂຮງຮຽນກອງລໍ ບ້ານກອງລໍ ເມືອງຄູນຄຳ ແຂວງຄຳມ່ວນເນາະ. ເຊິ່ງວ່າພາບບັນຍາກາດຈະເປັນຈັ່ງໃດ ເອົານີ້ວ່າ ສຸກ 10 ສຸກ 10. ນັບແຕ່ວັນທີ່ເຮົາຫ່າງກັນ ຫົວໃຈມັນເຝົ້າຄອຍຫ່ວງຫາ ຄິດເຖິງ ຖິງຢູ່ທຸກເວລາ ຢາກພົບໜ້າທຸກໆນາທີ ແລະຢາກພົບຕໍ່ເນື່ອງ ຄິດເຖິງໜ້າໃສໆຂອງເຈົ້າ ໃຈຍິ່ງເຫງົາຍິ່ງດຽວດາຍ. ຕອນນີ້ເຮັດຫຍັງຢູ່ໃສ ບໍ່ຮູ້ວ່າເຈົ້າຈະເຂົ້າໃຈບໍ່ ຢາກໂທໄປຫາ ບອກຮັກທີ່ 愛してるよ ເຖິງໄກຈະໄກແຕ່ໃຈໃກ້ກັນ ຄວາມຜູກພັນ ເວລາຜ່ານໄປຫຼາຍຄົນນີ້ ບໍ່ມີວັນຈະຈາງຫາຍ 離れていてどんな時でもいつまでも守ります あなたに会いたい いつでも愛してる ຫົວໃຈສີ່ຫ້ອງນີ້ ມີເຈົ້າເທົ່ານັ້ນ ມີວັນປ່ຽນໃຈໄປຈາກກັນ ຮັກຂອງທ່ານຈະໝັ້ນຄົງ ສາບານສັນຍາ. ໂອ້ໂຫ ມື້ນັ້ນອາມมี่ຂໍບອກເລີຍວ່າອາມมี่ເສຍໃຈຫຼາຍທີ່ບໍ່ໄດ້ໄປ ເພາະວ່ານັດກັບແມ່ເມຍຕ້ອງໄດ້ກັບບ້ານວ່າຊັ້ນຊະ ກໍເລີຍບໍ່ໄດ້ໄປ. ປົກກະຕິກໍມັກໄປຢູ່ແລ້ວນະ ທຸກຄົນມີຄວາມສຸກທີ່ວ່າເຫັນຮອຍຍິ້ມຂອງຄົນທີ່ວ່າໄດ້ເຄື່ອງເນາະ ຄົນທີ່ມອບເຄື່ອງກໍມີຄວາມສຸກ ຄົນທີ່ວ່າໄດ້ເຄື່ອງກໍມີຄວາມສຸກ. ຕິດຕາມຕອນຕໍ່ໄປເນາະວ່າທາງ Climax Multimedia ກໍຄືໜຸ່ມໂບລາຕິໂນເອງ ເພິ່ນຊິໄປມອບເຄື່ອງຊ່ວຍເຫຼືອອີ່ຫຍັງຢູ່ໃສເນາະ ກໍສາມາດຕິດຕາມໄດ້. ມື້ນັ້ນຍັງບໍ່ໄດ້ສຳພາດເພິ່ນ ດຽວມື້ໜ້າເຮົາຊິໄປສຳພາດເພິ່ນເນາະວ່າ ເກີດຈາກຫຍັງ ແຮງບັນດານໃຈແມ່ນຫຍັງ ຄືວ່າແບບເອົາເຄື່ອງໄປຊ່ວຍເຫຼືອຫຼາຍເຖິງພຽງນີ້. ເອົາເປັນວ່າຕອນນີ້ພັກກ່ອນຊະ ແລ້ວໄລຍະຖັດໄປເຮົາມາ Honda Wave 100 S ລຸ້ນໃໝ່ ຕື່ມເຕັມຄວາມທັນສະໄໝໃຫ້ທ່ານ. ຢາກຈະລືມເຈົ້າ ລືມອອກໄປໃຈ ແຕ່ມັນລືມບໍ່ໄດ້ ລືມເຈົ້າ ລືມຫຼົບໜີໄປໃຫ້ໄກ ຢາກຈະຄົບຄົນໃໝ່ ແຕ່ວ່າໃຈລືມບໍ່ໄດ້. ບາດແຜຮອຍສັກແຟນເກົ່າ ຍັງຕ້ອງວົນວຽນວຸ່ນວາຍ ເຈັບແທບຕາຍ ເພາະຮັກເຂົາເກີນຈະປານ ບາດແຜຮອຍສັກແຟນ ກັບມາໄລຍະນີ້ເຮົາກໍຕ້ອງຂໍສະແດງຄວາມດີໃຈກັບບັນດິດໃໝ່ ບໍ່ວ່າຈະເປັນສາວລູກນ້ຳ ແລະກໍຄົນໃນວົງການບັນເທີງຫຼາຍຄົນເຫຼືອເກີນ ທີ່ວ່າໄດ້ຮັບໃບປະກາສະນີຍະບັດເນາະ ບໍ່ວ່າຈະເປັນສາວນຸຖາກະມີເນາະ ກະອີກຫຼາກຫຼາຍທ່ານເລີຍ ແລ້ວກະພິທີກອນລາຍການເຈັດວັນຫັນສາຂອງພວກເຮົາ ກໍຄືສາວເອນາລິນວ່າຊັ້ນ. ເພິ່ນບອກວ່າສ່ວນສີຈຸກກໍບໍ່ແມ່ນງ່າຍໃດ໋. ສ່ວນພາບບັນຍາກາດຊິເຕັມໄປດ້ວຍຄວາມອົບອຸ່ນແບບໃດນະ ອາມີວ່າເຮົາໄປຊົມ. ສຸບຊິບ ສຸບຊິບ. ວາມດີໃຈນຳອີກຄັ້ງໜຶ່ງເດີເນາະ. ຂໍອະໄພກັບທຸກຄົນເນາະ ທີ່ວ່າບໍ່ໄດ້ໄປຫາໃນມື້ນັ້ນ ກໍຕິດພາລະກິດຫັ້ນແຫຼະ. ມັນຫຼາຍຢ່າງເຫຼືອເກີນເນາະ ທີ່ວ່າແບບວຸ່ນວາຍໃນມື້ນັ້ນ ກໍເລີຍບໍ່ໄດ້ໄປຫາ. ແຕ່ວ່າຈັ່ງໃດກໍມື້ໜ້າເນາະ ຄັນມີໂອກາດ ພວກເຮົາກໍຈະໄປສຳພາດພວກເພິ່ນວ່າ ໂອ້ ຫຼັງຈາກທີ່ວ່າຮັບໃບປະກາສະນີຍະບັດແລ້ວ ຍັງຄົງຊິເຮັດວຽກໃນວົງການບັນເທີງນີ້ຕໍ່ໄປບໍ່ ຫຼືວ່າເພິ່ນຈະມີທຸລະກິດອື່ນໆ ຫຼືວ່າເຮັດວຽກຢູ່ໃສ. ເອົາເປັນວ່າເຮົາຈະໄປສຳພາດໃຫ້ເດີ. ແຕ່ຕອນນີ້ພັກກ່ອນ ແລ້ວໄລຍະຖັດໄປເຮົາມາ ຮອນດ້າເວບ 100 ເອສ ລຸ້ນໃໝ່ ຕື່ມເຕັມຄວາມທັນສະໄໝໃຫ້ທ່ານ. ໄປແລ້ວຂໍໂທດ ຜິດໄປແລ້ວຂໍໂທດ ທີ່ເຮັດໃຫ້ເຈົ້າເສຍໃຈ ຂໍອະໄພຈາກຄັນແກ້ຕົວ ກັບເລື່ອງລາວທີ່ບໍ່ດີເຫຼົ່ານັ້ນ. ຜິດໄປແລ້ວຂໍໂທດ ຜິດໄປແລ້ວຂໍໂທດ ບໍ່ຢາກຈະເສຍເຈົ້າໄປ ຖ້າໃຫ້ຕາຍບ່ອນນີ້ກໍຍອມ ຫຼືຕໍ່ວ່າເວົ້າແຮງໆກໍໄດ້. ຢ້ານເຈົ້າຖິ້ມກັນໄປ ຖ້າເຂົາມາງໍ້ກໍຢ້ານເຈົ້ານັ້ນໃຈອ່ອນ ກໍຢ້ານເຈົ້ານັ້ນ ເລີຍຢາກຈະຂໍວອນໃຫ້ເຈົ້າຊ່ວຍເຫັນໃຈ ຄົນທີ່ເປັນແຟນໃໝ່ ຄົງທົນບໍ່ໄຫວ ຄົງທົນບໍ່ໄຫວ ຖ້າເຈົ້າຈາກໄປ ຢ້ານເຈົ້າຖິ້ມໄປ ຢ້ານເຈົ້າຖິ້ມ ຢ້ານເຈົ້າຖິ້ມກັນ ຢ້ານເຈົ້າຖິ້ມກັນໄປ ຢ້ານເຈົ້າຖິ້ມກັນໄປ ຖ້າເປັນຢ່າງນັ້ນບໍ່ຮູ້ຈະຢູ່ໄດ້ຢ່າງໃດ ບໍ່ຮູ້ຈະຢູ່ໄດ້ຢ່າງໃດ ແພ້ຮອຍສັກແຟນເກົ່າ ຍັງຕ້ອງວົນວຽນວຸ່ນວາຍ ເຈັບແທບຕາຍ ເພາະຮັກເຂົາເກີນຈະປານ ບາດແຜຮອຍສັກແຟນເກົ່າ ເຈັບປວດໂລດແລ້ວ. ແຊບ ໄລຍະນີ້ ຊຸບຊິບອິນເຕີ. ຊຸບຊິບ ມາພົບກັນກັບໄລຍະຊຸບຊິບອິນເຕີກັນອີກແລ້ວ. ຄາວນີ້ເຮົາຈະມາເລີ່ມຄວາມຮັກ ຮັກນອກຈໍວ່າຊັ້ນ ລະຫວ່າງພັກຊິນເຮ ແລະ ລີຈຸງຊອກ ເຊິ່ງໃນໄລຍະທີ່ຜ່ານມາ ເວັບໄຊຊື່ດັງຂອງເກົາຫຼີໄດ້ປ່ອຍຮູບຖ່າຍອອກມາຢືນຢັນຂ່າວຮັກນອກຈໍຂອງນາງເອກຄົນດັງ ຊິນເຮ ກັບພະເອກ ລີຈຸງຊອກ ຈາກເລື່ອງ ປີໂນຊິໂອ ໂດຍໄດ້ລະບຸວ່າທັງສອງຄົນ ຫຼັງຈາກທີ່ຮ່ວມງານນັບຕັ້ງແຕ່ຕົ້ນເປັນຕົ້ນມາ ໂດຍຖ່າຍທີ່ທັງຄູ່ຢູ່ຮ່ວມກັນ ລະຫວ່າງການໄປຖ່າຍວາລະສານທີ່ປະເທດອັງກິດ. ນອກຈາກນີ້ແຫຼ່ງຂ່າວຂອງເຂົາໄດ້ນັດພົບກັນຕອນກາງຄືນຢູ່ເລື້ອຍໆ ແລະ ລີຈຸງຊອກນີ້ຍັງໄດ້ມີການໄປຮັບພັກຊິນເຮຢູ່ເປັນປະຈຳ. ໂອ້ຍ ໜ້າອິດສາ. ກັບຂ່າວທີສອງຂອງພວກເຮົາໃນມື້ນີ້ ຟັງແລ້ວອາດຈະມີການສະທົກສະເທືອນໃຈກັນໜ້ອຍໜຶ່ງ ໂດຍສະເພາະແມ່ນແຟນໆ ຫຼືວ່າແຟນຄລັບຂອງສາວເອວິວ ຫຼັງຈາກທີ່ເອວິວເອງໄດ້ລາຍການໜຶ່ງວ່າ ຕອນນີ້ກຳລັງຕໍ່ສູ້ກັບພະຍາດທີ່ມີຊື່ວ່າ ລ້ຳທີ່ຈູ່ໂຈມ ຈົນເຮັດໃຫ້ຮ່າງກາຍຂອງລາວນັ້ນບໍ່ສາມາດເຄື່ອນໄຫວເອງໄດ້ ແລະ ຈະຕ້ອງນອນເປັນເທິງຕຽງ. ຍິ່ງກວ່ານັ້ນອີກ ກໍມີຫຼາຍໆເລື່ອງທີ່ເຂົ້າມາທັບຖົມສິນລະປິນສາວຄົນນີ້ໃຫ້ຕ້ອງທຸກໃຈຂຶ້ນໄປ. ແພດຈຳນວນຫຼວງຫຼາຍເຂົ້າໃຈວ່າລາວຫັ້ນນະ ປ່ວຍເປັນພະຍາດທາງຈິດວ່າຊັ້ນ ຈົນເຮັດໃຫ້ລາວບໍ່ສາມາດລຸກຂຶ້ນຈາກຕຽງໄດ້. ອີກຢ່າງໜຶ່ງ ສາມີສຸດທີ່ຮັກຂອງເອວິວ ແມ່ນອາການປ່ວຍທີ່ເສັ້ນສຽງ ຈົນຈະຕ້ອງໄດ້ຜ່າຕັດໃຫຍ່ອີກຕ່າງຫາກ. ແຕ່ວ່າຫຼັງຈາກທີ່ໃຫ້ຊິກັບມາສົດໃສ ມີກຳລັງໃຈ ເພາະວ່າແຟນຄລັບ ຫຼືວ່າ FC ນີ້ແຫ່ໃຫ້ກຳລັງໃຈຜ່ານທາງໂລກໂຊຊຽວຢ່າງຫຼວງຫຼາຍກັນເລີຍ. ກຳລັງໃຈດີໆຍັງຄົງມີໃຫ້ກັນແບບຕໍ່ເນື່ອງ ແລະ ໜຶ່ງໃນກຳລັງໃຈນັ້ນກໍຄືກຳລັງໃຈຈາກພວກເຮົາທີມງານຊຸບຊິບແຊບ ສົ່ງກຳລັງໃຈໄປໄກໃຫ້ສູ້ໆ. ຊຸບຊິບແຊບ. ທ່ານຜູ້ຊົມ ນີ້ກໍຄືຂ່າວອິນເຕີ ອິນເຕີທີ່ພວກເຮົານຳມາຕ້ອນມາຝາກ. ຕອນນີ້ກໍຢູ່ໃນໄລຍະສຸດທ້າຍຈາກທາງລາຍການແລ້ວ. ກ່ອນຈາກລາກັນໄປ ຂອບໃຈຜູ້ໃຫຍ່ໃຈດີຂອງພວກເຮົາ ບໍ່ວ່າຈະເປັນຮອນດ້າ ຜະລິດຕະພັນຈາກບໍລິສັດ NCS ຈຳກັດ, ຂອບໃຈວາລະສານຂວັນໃຈ, ຂອບໃຈກັບບໍລິສັດ Climax Multimedia ແລະ ຂອບໃຈກັບ FM 95.0 MHz Climax Radio. ທ່ານຜູ້ຊົມທ່ານໃດທີ່ຢາກໂອ້ລົມກັບພວກເຮົາ ສາມາດສົ່ງມາໄດ້ທີ່ facebook.com/ຊຸບຊິບແຊບ. ສຳລັບມື້ນີ້ ອາมี่ພ້ອມດ້ວຍທີມງານ ຊຸບຊິບແຊບ ຂໍຈາກລາທຸກຄົນໄປກ່ອນ, ພົບກັນໃໝ່ໃນມື້ອື່ນ. ສະບາຍດີ. ແຊບ.